ທຶນດ້ວຍໃຈ ແຕ່ຜົນກຳໄລຄືນ້ຳຕາ ນ້ອງບໍ່ເຄີຍຄິດເລີຍວ່າ ອ້າຍຊິມາຕົວະກັນງ່າຍໆ ໜ້າຕາກໍດີ ຄົບບໍ່ເຖິງປີ ອ້າຍກໍອອກລາຍ ເວົ້າມາແລ້ວເປັນຕາໜ່າຍ ຜູ້ຊາຍຮ້ອຍເລ່ມານຍາ ເສຍທັງນ້ຳຕາແລ້ວຍັງເສຍໜ້າ ແຖມຍັງເສຍໃຈ ອົກຫັກມັນບໍ່ເຖິງຕາຍ ແຕ່ມັນເສຍດາຍຄວາມດີຜ່ານມາ ທັງຕົວທັງໃຈ ທຸ່ມເທໄປໄດ້ສ່ຳເມັດງາ ນີ້ລະນໍ ຄົນເຂົາວ່າ ຜູ້ຊາຍເຫັນພຽງແກ່ໄດ້ ກິນແລ້ວແຊວໜີ ຄຳໆນີ້ຖືກກັບໂຕຂ້ອຍ ຖືກເຈົ້າຍົວະ ເຈົ້າອ້ອຍ ຕ່ອຍກົ້ນຫອຍແລ້ວລັກໜີໄປ ເອົາໃຈລົງທຶນ ແຕ່ອ້າຍສົ່ງຄືນຄືນ້ຳຕາໄຫຼ ອ້າຍເອົາຫຍັງນໍເຮັດໃຈ ເປັນຫຍັງຈຶ່ງໄດ້ໃຫ້ຄວາມປານີ ຜິດຫວັງຄັ້ງໃຫຍ່ ນ້ອງຊິເກັບໄວ້ເອົາເປັນບົດຮຽນ ເຊັນໃຈຂຶ້ນໃບທະບຽນ ນ້ອງຮຽນຈົບແລ້ວກັບຮັກຄັ້ງນີ້ ມີຮັກຄັ້ງໃໝ່ຈະສຶກສາໃຈເຂົາໃຫ້ດີໆ ຊິບໍ່ໃຫ້ຊ້ຳຈັ່ງຊີ້ ສິ້ນສຸດເສຍທີ ຜູ້ຊາຍຫຼາຍໃຈ. ກິນແລ້ວແຊວໜີ ຄຳໆນີ້ຖືກກັບໂຕຂ້ອຍ ຖືກເຈົ້າຍົວະ ເຈົ້າອ້ອຍ ຕ່ອຍກົ້ນຫອຍແລ້ວລັກໜີໄປ ເອົາໃຈລົງທຶນ ແຕ່ອ້າຍສົ່ງຄືນຄືນ້ຳຕາໄຫຼ ອ້າຍເອົາຫຍັງນໍເຮັດໃຈ ເປັນຫຍັງຈຶ່ງໄດ້ໃຫ້ຄວາມປານີ ຜິດຫວັງຄັ້ງໃຫຍ່ ນ້ອງຊິເກັບໄວ້ເອົາເປັນບົດຮຽນ ເຊັນໃຈຂຶ້ນໃບທະບຽນ ນ້ອງຮຽນຈົບແລ້ວກັບຮັກຄັ້ງນີ້ ມີຮັກຄັ້ງໃໝ່ຈະສຶກສາໃຈເຂົາໃຫ້ດີໆ ຊິບໍ່ໃຫ້ຊ້ຳຈັ່ງຊີ້ ສິ້ນສຸດເສຍທີ ຜູ້ຊາຍຫຼາຍໃຈ. ຕາເວັນຂຶ້ນຕອນເຊົ້າ ເຮົາຍັງຮູ້ວ່າມັນຈະລົງຕອນແລງ, ແຕ່ຄ່າຄອງຊີບແພງຂຶ້ນ ເປັນການຄາດເດົາໄດ້ຍາກວ່າມັນຈະລົງຕອນໃດ. ສະນັ້ນ ຈົ່ງໃຊ້ຊີວິດປະຈຳວັນໃຫ້ຄຸ້ມຄ່າ, ໂດຍສະເພາະແມ່ນການໃຊ້ຈ່າຍຕ້ອງປະຢັດມັດທະຍັດເນາະ. ເປັນທາງລາຍການ ກັບມາທັກທາຍສະບາຍດີກັນຄືເກົ່າກັບລາຍການສຽງເພງ ແລະ ຂ່າວບໍລິການ 30 ນາທີເຕັມອີ່ມ, ນຳພາທ່ານເຂົ້າສູ່ບັນຍາກາດລາຍການສຽງເພງ ແລະ ຂ່າວບໍລິການ, ເຊິ່ງຮັບໜ້າທີ່ລາຍການເປັນປະຈຳໂດຍ ສິນນິລາ. ມື້ນີ້ກະຮູ້ສຶກໄດ້ວ່າອາກາດກະຍັງສືບຕໍ່ມີການປ່ຽນແປງເນາະ ເປັນທາງລາຍການ, ເຊິ່ງຕອນເຊົ້າກະອາກາດເປັນສີຄຶ້ມໆ ຄືຝົນຈະຕົກລົງມາ, ແຕ່ວ່າຕອນສວຍ ຕອນແລງ ອາກາດກໍເລີ່ມແຈ່ມແຈ້ງ ມີແດດກ້າ ເຮັດໃຫ້ຮູ້ສຶກໄດ້ເຖິງການໄປການມານີ້ກໍຖືວ່າສະບາຍແດ່. ແຕ່ແນວໃດກໍຕາມເດີ ບໍ່ວ່າທ່ານຈະຢູ່ໃສມາໃສ ກໍຕ້ອງມີສະຕິໃນການຂັບຂີ່ລົດລາງພາຫະນະທຸກປະເພດກັນຕື່ມ. ຕະຫຼອດຮອດໄລຍະນີ້ກໍເປັນໄລຍະເທດສະການກິນເຫັດຫຼາກຫຼາຍຊະນິດ, ບໍ່ວ່າຈະເປັນເຫັດປວກ ເຫັດຕ່າງໆ ທີ່ວ່າເກີດຂຶ້ນຕາມທຳມະຊາດ, ເພາະວ່າເປັນໄລຍະລະດູຝົນຕົກທຸກພາກສ່ວນຂອງ ສປປ ລາວ. ສະນັ້ນ ຫຼາຍໆແຂວງອາດມີບາງພະຍາດທີ່ມາກັບລະດູຝົນ, ເປັນຕົ້ນກໍເປັນພະຍາດໄຂ້ເລືອດອອກ, ໄຂ້ຍຸງ, ຖອກທ້ອງ, ເພາະວ່າໃນລະດູຝົນນີ້ອາກາດຊຸ່ມ ເຮັດໃຫ້ຍຸງສາມາດເພາະພັນໄດ້ງ່າຍ. ດ້ວຍເຫດນີ້ແຫຼະ ພໍ່ແມ່ຄວນລະວັງເອົາໃຈໃສ່ເບິ່ງແຍງລູກຫຼານ ບໍ່ໃຫ້ພະຍາດດັ່ງກ່າວລະບາດສູ່ເດັກ ຫຼື ແມ່ນແຕ່ໂຕທ່ານເອງ. ສະນັ້ນ ພະຍາດໄຂ້ເລືອດອອກນີ້ເປັນພະຍາດຕິດເຊື້ອຈາກໄວຣັສຊະນິດໜຶ່ງ ທີ່ຍຸງລາຍເປັນພາຫະນະນຳເຊື້ອ. ໂດຍທົ່ວໄປຍຸງລາຍຈະອອກຫາກິນໃນເວລາກາງເວັນ ແລະ ຕອນໃກ້ຈະຄ່ຳ. ເມື່ອຍຸງລາຍໂຕແມ່ໄປກັດຄົນເຈັບທີ່ມີເຊື້ອ ແລ້ວນຳເຊື້ອພະຍາດໄປຕິດໃສ່ຄົນອື່ນຕໍ່ໆໄປ. ສະນັ້ນ ຕ້ອງໄດ້ຄວບຄຸມ ແລະ ທຳລາຍແຫຼ່ງເພາະພັນຂອງຍຸງລາຍ ອາທິດລະໜຶ່ງຄັ້ງ. ຄົນເຈັບທີ່ເປັນພະຍາດໄຂ້ເລືອດອອກສ່ວນຫຼາຍຈະມີອາການເຈັບຫົວ, ປວດເມື່ອຍຕາມຕົນຕົວ, ມີຜື່ນແດງອອກຕາມຮ່າງກາຍ, ບໍ່ຢາກກິນອາຫານ, ຮາກ, ບາງຄັ້ງຈະມີເລືອດອອກຕາມຜິວໜັງ. ຖ້າຄົນເຈັບໄຂ້ສູງ ອາດຈະເກີດອາການຊັອກ. ພະຍາດດັ່ງກ່າວ ຈະມີອາການແຕກຕ່າງກັນ, ຖ້າຫາກໄຂ້ຂຶ້ນສູງຫຼາຍເກີນໄປ ຈະເກີດພາວະຊັອກ. ຄົນເຈັບຈະມີອາການກະວົນກະວາຍ, ຫົນຫວຍ, ມືຕີນເຢັນ, ຊີບພະຈອນເຕັ້ນໄວ, ຄວາມດັນເລືອດຕ່ຳ ແລະ ອາດຈະມີອາການເລືອດອອກຕາມອະໄວຍະວະອື່ນໆ. ຖ້າເປັນຮຸນແຮງ ອາດຈະຮາກ ແລະ ຖ່າຍເປັນເລືອດສີດຳ. ສຳລັບການຮັກສາ ຄວນພາໄປພົບແພດໝໍເພື່ອກວດປະລິມານເມັດເລືອດ ແລະ ລະດັບຄວາມເຂັ້ມຂອງເລືອດ. ຄົນເຈັບຄວນໄດ້ຮັບການຕິດຕາມຢ່າງໃກ້ຊິດຈາກຄົນໃນຄອບຄົວ. ໄລຍະເວລາໄຂ້ຂຶ້ນສູງ ຄວນເຊັດຕົວເພື່ອຫຼຸດໄຂ້. ລະວັງເດີ ອາດມີອາການຊັອກ, ໂດຍສະເພາະແມ່ນເດັກນ້ອຍ ຫຼືວ່າເດັກທີ່ມີປະຫວັດເຄີຍຊັອກມາກ່ອນ. ບໍ່ຄວນຊື້ຢາກິນເອງ. ການກິນຢາຜ່ອນອາການໄຂ້ ຄວນກິນຢາຢ່າງລະມັດລະວັງ ພາຍໃຕ້ການເຫັນດີຈາກແພດ ແລະ ກິນເປັນຄັ້ງຄາວ ເວລາມີໄຂ້ສູງເທົ່ານັ້ນ. ກໍລະນີຈຳເປັນຕ້ອງກິນຢາແກ້ໄຂ້ ຄວນໃຊ້ຢາພາຣາຊີຕາໂມນ, ບໍ່ຄວນໃຊ້ຢາຈຳພວກແອັດສະໄພຣິນ ເນື່ອງຈາກສ່ຽງຕໍ່ພາວະເລືອດອອກ. ກໍລະນີທີ່ຄົນເຈັບມີອາການບໍ່ຢາກກິນອາຫານ ຫຼືວ່າບໍ່ກິນນ້ຳເລີຍ, ຍ່ຽວໜ້ອຍ, ຮາກອອກຫຼາຍເທື່ອ, ເຈັບທ້ອງແບບຮຸນແຮງ, ໂສກເສົ້າ, ມີອາການເມື່ອຍກະວົນກະວາຍ, ມືຕີນເຢັນ, ອາການດັ່ງກ່າວນີ້ອາດເປັນອາການເລີ່ມຈະຊັອກ. ຄວນພາຄົນເຈັບໄປໂຮງໝໍຢ່າງຮີບດ່ວນ ເພື່ອຕິດຕາມອາການ. ສິ່ງສຳຄັນຄວນລະມັດລະວັງຢ່າໃຫ້ຍຸງກັດ ແລະ ຄວນກຳຈັດແຫຼ່ງເພາະພັນຂອງຍຸງລາຍ ຄືທີ່ໄດ້ກ່າວມາແລ້ວ. ເຈົ້າ, ຄືດັ່ງທີ່ຫຼາຍໆທ່ານຮູ້ນຳກັນເນາະ, ໄລຍະລະດູຝົນນີ້ ນອກຈາກທີ່ວ່າພະຍາດໄຂ້ຫວັດໄອຕ່າງໆແລ້ວ ກໍຍັງມີການລະບາດພະຍາດໄຂ້ຍຸງລາຍ, ພະຍາດໄຂ້ເລືອດອອກ ໄດ້ແມ່ນທາງລາຍການ ເນື່ອງຈາກວ່າຝົນຕົກນ້ຳລົງ, ອາກາດປຽກຊຸ່ມ ຫຼືວ່າເຮັດໃຫ້ມີນ້ຳອັ່ງນ້ຳຂັງຕາມທີ່ຈຸດຕ່ຳ ເປັນບວກເປັນຂຸມ ກະໂປະກະປອງ ຢາງຕີນລົດເກົ່າຢູ່ອ້ອມແອ້ມເຮືອນຊານບ້ານຊ່ອງຂອງທ່ານ ກໍຈະເປັນບ່ອນເພາະພັນຂອງຍຸງລາຍ. ເຊິ່ງຍຸງລາຍນີ້ກໍເປັນພາຫະນະນຳເຊື້ອພະຍາດໄຂ້ຍຸງມາສູ່ພວກເຮົາ. ຖ້າວ່າເປັນພະຍາດໄຂ້ຍຸງລາຍນີ້ກໍເຮັດໃຫ້ເສຍຊີວິດໄດ້, ປິ່ນປົວບໍ່ຖືກຕ້ອງ ຫຼືວ່າປະປ່ອຍໃຫ້ແກ່ຍາວ ກໍຈະເຮັດໃຫ້ທ່ານມີໂອກາດເສຍຊີວິດສູງ. ສະນັ້ນ ຄວນທຳລາຍແຫຼ່ງເພາະພັນຂອງຍຸງແຕ່ຫົວທີ ແລ້ວກໍປ້ອງກັນບໍ່ໃຫ້ຍຸງລາຍກັດ ເພື່ອຫຼີກລ່ຽງພະຍາດດັ່ງກ່າວຈະເກີດຂຶ້ນກັບຄົນທີ່ທ່ານຮັກ. ເອົາລະ ຕອນຕົ້ນລາຍການນີ້ໄປມ່ວນຊື່ນກັບສຽງເພງກັນກ່ອນ ແລ້ວຈຶ່ງກັບເຂົ້າມາສູ່ຜູ້ດຳເນີນລາຍການໃນໄລຍະທີສອງເນາະ. ສັງຄົມຍຸກໃໝ່ ໂລກອອນລາຍເຂົ້າມາປະປົນ ເຮັດໃຫ້ອ້າຍກັງວົນ ບໍ່ສົນນຳວຽກນຳງານ ອ້າຍຫຼິ້ນແຕ່ເກມ ໝົດມື້ໜ້າບໍ່ຊື່ນບານ ກາຍເປັນຄົນຂີ້ຄ້ານ ເລາະແຕ່ບ້ານຈົນຄ່ຳ ນອນກະຕື່ນສວຍ ເກມຟຣີໄຟເຮັດອ້າຍຈົນຈ່ອຍ ກິນເຂົ້າມື້ລະໜ້ອຍ ຂອບຕາຂອງອ້າຍແຫ້ງດຳ ພໍ່ແມ່ເພິ່ນໃຊ້ ອ້າຍກະບໍ່ສົນໃຈນຳ ນ້ອງຂໍບອກຈັກຄຳ ແນະນຳແດ່ເດີອ້າຍເດີ ເຊົາຫຼິ້ນສາອ້າຍ ຢ່າຫຼິ້ນຫຼາຍ ນ້ອງຂໍບອກ ບໍ່ຢ້ານລື່ນດອກ ແຕ່ນ້ອງຢາກບອກໄວ້ເດີ ແລະຢ່າຜ່ານມາ ອ້າຍເຄີຍເຕືອນນ້ອງຢູ່ສະເໝີ ແຕ່ນີ້ອ້າຍເຜີ ຕົກເປັນທາດສັງຄົມອອນລາຍ ມັນບໍ່ທັນຊ່ວຍ ຢາກໃຫ້ອ້າຍຮູ້ຈັກວຽກງານ ເຊົາຫຼິ້ນ ເຊົາລໍບານ ເຊົາຂີ້ຄ້ານສາເດີອ້າຍເດີ ງານອ້າຍກະມີ ເງິນມີ ຜູ້ສາວກໍຫຼາຍ ຖ້າອ້າຍນັ້ນປ່ຽນນິໄສ ພໍ່ແມ່ຂອງອ້າຍຄືຊິພູມໃຈ. ເຊົາຫຼິ້ນສາອ້າຍ ຢ່າຫຼິ້ນຫຼາຍ ນ້ອງຂໍບອກ ບໍ່ຢ້ານລື່ນດອກ ແຕ່ນ້ອງຢາກບອກໄວ້ເດີ ແລະຢ່າຜ່ານມາ ອ້າຍເຄີຍເຕືອນນ້ອງຢູ່ສະເໝີ ແຕ່ນີ້ອ້າຍເຜີ ຕົກເປັນທາດສັງຄົມອອນລາຍ ມັນບໍ່ທັນຊ່ວຍ ຢາກໃຫ້ອ້າຍຮູ້ຈັກວຽກງານ ເຊົາຫຼິ້ນ ເຊົາລໍບານ ເຊົາຂີ້ຄ້ານສາເດີອ້າຍເດີ ງານອ້າຍກະມີ ເງິນມີ ຜູ້ສາວກໍຫຼາຍ ຖ້າອ້າຍນັ້ນປ່ຽນນິໄສ ພໍ່ແມ່ຂອງອ້າຍຄືຊິພູມໃຈ. ເຈົ້າ ກໍຜ່ານໄປອີກແລ້ວເນາະ ໜຶ່ງຜົນງານສຽງເພງທີ່ທາງລາຍການຂອງພວກເຮົານຳສະເໜີຝາກຕ້ອນໃຫ້ທ່ານໄດ້ມ່ວນຊື່ນກັນຈົບແລ້ວ. ມີທາງລາຍການທີ່ຮັກແພງ ໄລຍະນີ້ກໍເປັນໄລຍະລະດູຝົນ ສະນັ້ນ ພືດພັນທັນຍາຫານ ຫຼືວ່າໜໍ່ໄມ້ເຫັດຕ່າງໆທີ່ເກີດຂຶ້ນຕາມທຳມະຊາດ ກໍຖືວ່າກຳລັງເບັ່ງບານ ກຳລັງງອກງາມອອກມາ. ຫຼາຍໆທ່ານກໍຖືວ່າໄດ້ໄປຊອກໄປຫາ ຫາຢູ່ຫາກິນຕິດພັນກັບທຳມະຊາດ, ແຕ່ພວກເຮົາກໍຕ້ອງມີການໄຈ້ແຍກໃຫ້ລະອຽດເດ້ ລະຫວ່າງເຫັດເກີດຕາມທຳມະຊາດ, ເພາະວ່າບາງຄັ້ງຄາວກໍມີເຫັດພິດເກີດປະປົນມານຳ, ເຮັດໃຫ້ພວກເຮົາກິນແລ້ວເບື່ອ ຫຼືວ່າສັບທ້ອງຖິ່ນພວກເຮົາເອີ້ນວ່າເບື່ອເຫັດ ເມົາເຫັດຕ່າງໆເນາະ. ສະນັ້ນກໍຄວນໄຈ້ແຍກດີແທ້ແມ່ນຊື້ເຫັດທີ່ວ່າພວກເຮົາປູກນັ້ນມາບໍລິໂພກເອງ ກໍຈະປອດໄພກວ່າ. ແລະໃນຊ່ວງໄລຍະນີ້ກໍເປັນຊ່ວງໄລຍະໜໍ່ໄມ້ກຳລັງປົ່ງຫຼາຍ, ບໍ່ວ່າຈະເປັນໜໍ່ດັນ ໜໍ່ໄມ້ຮົກໄມ້ຕ່າງໆ ທີ່ວ່າເກີດຂຶ້ນຕາມທຳມະຊາດ. ສະນັ້ນທ່ານຮູ້ຫຼືບໍ່ວ່າການກິນໜໍ່ໄມ້ນີ້ມີປະໂຫຍດແນວໃດແດ່? ມາຮູ້ນຳກັນເລີຍ. ເພາະວ່າໜໍ່ໄມ້ນີ້ມີຄຸນຄ່າທາງອາຫານສູງ, ທັງໂປຣຕີນ, ວິຕາມິນ ແລະ ທີ່ສຳຄັນແມ່ນມີກົດອາມິໂນທີ່ຮ່າງກາຍຜະລິດເອງບໍ່ໄດ້, ຕ້ອງໄດ້ນຳເຂົ້າຈາກອາຫານປະເພດຕ່າງໆ. ນອກນີ້ແລ້ວ, ໜໍ່ໄມ້ຍັງມີກາກໃຍອາຫານທີ່ຊ່ວຍໃຫ້ຮ່າງກາຍ ດູດສານພິດອອກສູ່ພາຍນອກໄດ້ຢ່າງວ່ອງໄວ ໂດຍການດູດຊຶມນ້ຳ ແລະ ເພີ່ມປະລິມານທີ່ຮ່າງກາຍຕ້ອງສົ່ງອອກຢ່າງວ່ອງໄວເນາະ. ທັງນີ້ກໍ ໜໍ່ໄມ້ທີ່ວ່າເມື່ອຜ່ານການຍ່ອຍແລ້ວ ປະໂຫຍດທີ່ໄດ້ຈາກການຮັບປະທານ ເຮັດໃຫ້ຮ່າງກາຍຖືກດູດຊຶມເຂົ້າສູ່ກະແສເລືອດ. ສ່ວນກາກອາຫານທີ່ເຫຼືອ ທີ່ສານພິດຕ່າງໆ ເຊັ່ນ ຢາຂ້າແມງໄມ້, ໂລຫະໜັກຕ່າງໆ ຫຼື ພວກໃນໄຕກໍຈະໄປໂຮມກັນຢູ່ທີ່ລຳໄສ້ໃຫຍ່. ແຕ່ຖ້າມີກາກໃຍອາຫານຫຼາຍເກີນໄປ, ກາກໃຍເຫຼົ່ານີ້ກໍຈະຊ່ວຍດູດຊັບ ແລະ ເພີ່ມປະລິມານນ້ຳ ເຮັດໃຫ້ກາກອາຫານມີນ້ຳໜັກຫຼາຍຂຶ້ນ ແລະ ຈະເຄື່ອນຍ້າຍອອກສູ່ຂະບວນການພາຍນອກ. ດັ່ງນັ້ນ ມັນຈຶ່ງຊ່ວຍບໍ່ໃຫ້ເກີດມະເຮັງລຳໄສ້ໃຫຍ່ໄດ້. ສຳລັບຂໍ້ຄວນລະວັງໃນການຮັບປະທານອາຫານສຳລັບໜໍ່ໄມ້, ໂດຍສະເພາະຜູ້ທີ່ເປັນໂລກພະຍາດບາງຊະນິດ, ແນະນຳໃຫ້ທ່ານຮູ້ຄືກັນກັບຜູ້ທີ່ເປັນໂລກປະດົງຂໍ້, ບໍ່ຄວນຮັບປະທານ ເພາະວ່າໜໍ່ໄມ້ນີ້ມີສານພິວດິນສູງ, ເຊິ່ງສານເຫຼົ່ານີ້ອາດຈະເຮັດໃຫ້ກົດຢູຣິກທີ່ເປັນສາເຫດຂອງການເກີດໂລກປະດົງຂໍ້ສູງຂຶ້ນກວ່າເກົ່າໄດ້. ກົດຢູຣິກເປັນສານທີ່ເກີດມາຈາກການເຜົາຜານຂອງສານພິວດິນ ມີຫຼາຍໃນຊີ້ນສັດ, ເຄື່ອງໃນສັດທົ່ວປະເພດຕ່າງໆ ຫຼື ພືດຜັກປົ່ງໃໝ່, ໂດຍສະເພາະແມ່ນໜໍ່ໄມ້. ເຈົ້າ. ຄືທີ່ທ່ານຮູ້ນຳກັນເນາະ, ໜໍ່ໄມ້ເປັນອາຫານທີ່ວ່າເປັນອາຫານຫຼັກຂອງຄົນລາວກໍວ່າໄດ້, ແລ້ວກໍເຮັດຫຼາຍເມນູ, ບໍ່ວ່າຈະເປັນເອາະ, ເປັນແກງ, ເປັນຈີ່, ເປັນຕົ້ມ, ກັບແຈ່ວ, ກັບປົ່ນ ກໍເຮັດໄດ້ທຸກຢ່າງ. ແຕ່ວ່ານອກຈາກທີ່ວ່າມີປະໂຫຍດແລ້ວກໍມີໂທດຄືກັນເດ້. ຖ້າວ່າທ່ານໃດຮູ້ສຶກວ່າເຈັບຂໍ້ຕໍ່ແຂນ ຫຼືວ່າປະດົງເສັ້ນ, ປະດົງເອັນ, ປະດົງຂໍ້ ກໍບໍ່ສາມາດຮັບປະທານໄດ້ຫຼາຍ, ກິນພໍປະມານເດີ, ເພາະວ່າຈະເຮັດໃຫ້ທ່ານຮູ້ສຶກເຈັບຂຶ້ນໄດ້ຕື່ມ. ເຈົ້າ, ມາເບິ່ງເວລານາທີຈາກທາງລາຍການມາຮອດນີ້ ເວລາໝົດ ເບິດເວລາແລ້ວ. ກ່ອນຈະຈົບລາຍການ ກໍຝາກຕ້ອນໃຫ້ທ່ານອີກໜຶ່ງບົດເພງ ເພື່ອເປັນການຊ່ວຍຜ່ອນຄາຍຄວາມອິດເມື່ອຍໃຫ້ກັບພໍ່ແມ່ພີ່ນ້ອງທີ່ກົ້ມໆເງຍໆ ກັບການປະຕິບັດໜ້າທີ່ວຽກງານການຢູ່ໃນຕອນນີ້ ແລ້ວກໍລາທ່ານໄປພ້ອມສຽງເພງນີ້ເລີຍ. ຜິດພາດປະການໃດຂໍອະໄພ, ພົບພໍ້ກັນໃໝ່ໃນເວລາ 16 ໂມງ 30 ນາທີ ຂອງທຸກໆມື້ວັນຈັນ, ວັນພຸດ ແລະ ວັນສຸກຂອງທຸກອາທິດກັນເດີ. ມື້ນີ້ໄປກ່ອນ, ສະບາຍດີ. ນ້ອງຄົງບໍ່ວ່າ ຂໍເກັບໃບຊາກັບສາວຜົ້ງສາລີ. ຍອດຊາງາມດີ ຕ້ອງແສງສຸລີກະທົບແກ້ມບ້ອງ. ສາວຮົ່ມສະຫວ່າງ ສັ່ງທັກທາຍຍາມພົບໜ້ານ້ອງ. ສາວໂພນແກ້ວເວົ້າຄ່ອງ ບໍ່ແມ່ນເວົ້າຍ້ອງ ເຫັນມາກັບຕາ. ບ້ານແສນສາລີ ນ້ຳຊາຫອມດີ ນ້ຳໃຈເຜື່ອແຜ່. ອ້າຍໄດ້ມາແວ່ ສາວງາມແທ້ທັງກາຍວາຈາ. ສາວບ້ານຈອມເມືອງ ນ້ອງມັກເຊື່ອງຮອຍຍິ້ມສາຍຕາ. ແດດຮ້ອນຍັງເກັບໃບຊາ ຂະຫຍັນແທ້ຫຼ້າມີຊູ້ຫຼືຍັງ. ບ້ານຕະຫຼາດວິໄລ ສາວນັ່ງຂາຍເຄື່ອງສອຍຂອງໃຊ້. ຍ່າງກາຍນ້ອງຍັງເອີ້ນໃສ່ ເຊີນອ້າຍຊື້ຂອງຕ້ອນຍ່ານາງ. ຕົກກະໃຈຢ່າງແຮງ ສັ່ງແທງຖືກຫົວໃຈວ່າງ. ຄິດຢາກມານັ່ງຄຽງຂ້າງ ຂາຍເຄື່ອງຊ່ວຍນາງ ກາຍເປັນເຖົ້າແກ່. ສາວໂພນສະອາດ ງາມມາລະຍາດ ວາດເວົ້າທ່າທີ. ກຸລາສະຕີ ຜົ້ງສາລີເມືອງເໜືອແນ່ແທ້. ສາວບ້ານພູຟ້າ ເກັບໃບຊາຈົນສວາຍງາຍແກ່. ສາວວັດແກ້ວນັດແວ່ ສະການ ດື່ມນ້ຳຊາຜົງສາລີ.